ອາກາດຕອນແລງຢູ່ເມືອງມັນດາເລ ປະເທດມຽນມານີ້ເນາະ ອາກາດໂຄດດີເລີຍ. ເມື່ອບ້ານນອກເຂົ້າໄປໃນເມືອງກໍຈະປະມານນີ້ນີ້ແຫຼະ ມັກຖ່າຍຄລິບບໍ ມັກເກັບບັນຍາກາດ ເຫັນຮູບນີ້ຮູບນັ້ນກໍຖ່າຍໄປເບິດເນາະ. ພໍດີແຟນເລີກວຽກມາຕອນ 4 ໂມງປາຍນີ້ແຫຼະ ກໍຊວນເພິ່ນວ່າ ໄປ ເຮົາລອງໄປເບິ່ງບ້ານເມືອງເຂົາເຈົ້າວ່າຈະເປັນແນວໃດ ເຮົາຢາກເບິ່ງຫຼາຍໆບ່ອນຫຼາຍໆຈຸດເນາະ. ຢູ່ບ່ອນທີ່ສຸກຢູ່ນີ້ກໍເປັນເມືອງໃຫຍ່ເຕີບໃດ໋ ຈະເປັນເຄິ່ງໜຶ່ງຂອງນະຄອນຫຼວງ. ຕົວຢ່າງວ່າຢູ່ນະຄອນຫຼວງມີປະມານ 2 ລ້ານຄົນເນາະ ຢູ່ນີ້ຈະມີ 1 ລ້ານຄົນ ໂລະໄປເບິດທຸກບ່ອນ. ຈະມີບ່ອນເຊົ່າລົດຖີບ ແຟນກໍບອກວ່າ ເຈົ້າຢາກຂີ່ລົດຖີບບໍ່? ຂ້ອຍກໍວ່າ ເອີ ເຮົາບໍ່ຈຳເປັນຕ້ອງເສຍເງິນ ແລ້ວກໍພາກັນຍ່າງ. ແຕ່ວ່າສ່ວນຫຼາຍເຂົາເຈົ້າຈະຂີ່ລົດຖີບນີ້ແຫຼະ ພາກັນຍ່າງເບິ່ງບັນຍາກາດໂຄດດີໃດ໋. ຢູ່ນີ້ເຂົາເຈົ້າຈະຂາຍອາຫານການກິນນີ້ເນາະ ຈະມີຫຼາກຫຼາຍຢ່າງອາຫານການກິນ ແຕ່ວ່າຈະບໍ່ມີຈຳພວກເສື້ອຜ້າ ແລ້ວກໍມີພວກຮ້ານເຫຼົ້າຮ້ານເບຍນີ້ແຫຼະ. ອັນນີ້ຈະເປັນວັງສະຫງວນເຂົາເຈົ້າ ເຂົາເຈົ້າຈະລ້ຽງປາດຸກ ປາດຸກຫຼາຍໃດ໋ຢູ່ນີ້ ເຫັນແຕ່ປາດຸກເນາະ ສ່ວນປາອື່ນນີ້ເຂົາເຈົ້າບໍ່ເຫັນມີໃດ໋. ຍ່າງໄປກະຖ່າຍໄປແບບນີ້ແຫຼະ ເພື່ອເກັບເບິ່ງວ່າເມື່ອເຮົາອາຍຸເຖົ້ານີ້ເນາະ ມີແຕ່ວ່າເວົ້າໃຫ້ລູກໃຫ້ຫຼານວ່າ ເອີຍ ແມ່ຕູ້ເດ້ເຄີຍໄປປະເທດມຽນມາໃດ໋ ປະເທດເຂົາເຈົ້າຈະເປັນແບບນີ້ເປັນແບບນັ້ນ ອັນນີ້ຈະເປັນພາກເໜືອຂອງປະເທດມຽນມາ ຈະບໍ່ແມ່ນນະຄອນຫຼວງຂອງປະເທດມຽນມາໃດ໋ ຊີ້ນະ ເພາະວ່າມີອັນເລົ່າໃຫ້ເຂົາເຈົ້າຟັງເນາະ.